ນຕຸກແຊັດມາຫຍັງ. ໂດຍໆ ມື້ອື່ນເດີບ່າວເດີ ເພາະວ່າມື້ນີ້ມັນຄ່ຳແລ້ວ. ອໍ ມີແຕ່ມື້ອື່ນເຊົ້າເນາະ ຊິເອົາໃຫ້ເດີ. ອໍ ໂດຍໆ ນ້ອງ ໂອເຄ ມີແຕ່ວ່າ ແຕ່ວ່ານີ້ກະນ້ອງ ມື້ອື່ນເອົາມາໃຫ້ແດ່ ເພາະວ່າເພິ່ນວ່າເພິ່ນຢາກເວົ້ານຳວ່າຊັ້ນ. ອັນນີ້ນັ້ນຄືພໍ່ລຸງເພິ່ນຂໍເນາະ ພໍ່ລຸງເພິ່ນຂໍອັນເບີ ພໍ່ລຸງເພິ່ນຂໍເບີອັນນ່າ ປູ່ກັບຍ່ານ້ອງຕຸກ ພີ່ນ້ອງເນາະ ເພິ່ນຢາກເວົ້ານຳ. ໂທໄປ ແຕ່ວ່າໂທຕິດຢູ່ ແຕ່ບໍ່ມີຄົນຮັບ. ແລ້ວເຮົາຈັກຊິເຮັດແນວໃດບາດນີ້ ກໍຊິໄປຮອດເມືອງພຸ້ນແຫຼະ ຈັ່ງວ່າກັນ ໄປຮອດເມືອງສຸຂຸມາພຸ້ນແຫຼະ. ໂອ້ ເມືອງສຸຂຸມາ. ຖ້າມັນໄດ້ກັນ ມັນຄ່ຳ ມັນມືດຢູ່ຫັ້ນ ແຕ່ກໍມືດແລ້ວແຫຼະ ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ແຕ່ວ່າເຮົາມາແລ້ວເຮົາຖອຍບໍ່ໄດ້ເດ້ຊະ ຖ້າວ່າບໍ່ມີໃບຊື້ຂາຍກໍຄືເກົ່າ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເນາະ ຄືຕ້ອງໄປຕໍ່. ກໍນ້ອງແຕກໍມານຳເຮົາແລ້ວຕອນນີ້ ພີ່ນ້ອງ. ບັດຍັງອີກຢ່າງໜຶ່ງ ຖ້າວ່າໃບຊື້ຂາຍຢູ່ນຳນ້ອງແຕກໍເມືອເລີຍ ລາວກໍບໍ່ມີບັນຫາຫຍັງດອກ. ຄືຊິບໍ່ໄດ້ຄ້າງເນາະ ບໍ່ໄດ້ ເມືອແຫຼະ. ແຕ່ນີ້ ໂອ້ ແຕ່ໄດ້ຍິນແວ່ວໆວ່າຢູ່ກາງເກາະອີກເດ້ ພໍ່ກໍວ່າຊັ້ນ. ໂອ້. ສະບາຍດີເດີພີ່ນ້ອງເດີເນາະ. ຕອນນີ້ກໍຢູ່ໃນຊ່ວງບັນຍາກາດຕອນຄ່ຳໆເນາະ ບໍ່ໄດ້ວ່າຄ່ຳແຫຼະພີ່ນ້ອງເອີຍ ຊິເດິກແລ້ວ 8 ໂມງ 35 ນາທີເນາະ. ມາພົບມາເຈີກັບທາງຊ່ອງພໍ່ນ້ອງມິນນີ້ Channel ຄືເກົ່າພີ່ນ້ອງເອີຍ. ກະມື້ນີ້ກະຄືວ່າແຫຼະພີ່ນ້ອງເນາະ ບໍ່ໄດ້ໄປທີ່ໃດ ນັ່ງໂຕໂປດຢູ່ເຮືອນນີ້ແຫຼະພີ່ນ້ອງເອີຍ. ຈັ່ງໃດກະຂໍກາບທັກທາຍສະບາຍດີ FC ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງພໍ່ນ້ອງມິນນີ້ Channel ເດີພີ່ນ້ອງເດີເນາະ. ກະຈັ່ງໃດ ນ້ອງສາຍຟ້າ ນ້ອງສາຍຟ້າເພິ່ນແຊັດມາພີ່ນ້ອງ ແຊັດມາຫຍັງລະວະ? ເຈົ້າ ເຈົ້າຄືບໍ່ຂຶ້ນມາເດ້? ແຊັດມາໂທມາແຕ່ລະມື້ແຕ່ລະເຊົ້ານະ ບໍ່ໄດ້ເຮັດຫຍັງ ຖາມວ່າບ່າວຕ້າຊິຂຶ້ນໄປບໍ່? ອັນນີ້ກໍເຈົ້າຄືບໍ່ມາ ບໍ່ຄິດວ່າ. ໂອ້ ເຈົ້າຄືບໍ່ຂຶ້ນມານຳບ່າວຈິດ ນຳບ່າວແສນພ້ອມ ເຈົ້າໄປໃສ? ອ້າຍຕັດເຂົ້າ ມື້ນີ້ນະ ອ້າຍຕັດເຂົ້າ ອ້າຍບໍ່ໄດ້ຂຶ້ນໄປ ອ້າຍຍາກກ່ຽວເຂົ້າ. ເປັນຈັ່ງໃດເຂົ້ານະ ໄດ້ຈັກສອບເຂົ້ານະ? ເພາະວ່າກະວ່າຊິຖາມເພິ່ນຢູ່ໄດ໋ພີ່ນ້ອງເນາະ. ເບິ່ງ ຖາມເພິ່ນເລີຍກ່ອນພີ່ນ້ອງເນາະ. ມື້ນີ້ນ້ອງບຸນທະວີມານອນນຳບໍ່? ນ້ອງບຸນທະວີມາບໍ່ມື້ນີ້? ນ້ອງບຸນທະວີມາແລ້ວບໍ່? ເພາະວ່າມີ FC ເພິ່ນຢາກໃຫ້ນ້ອງບຸນທະວີມານອນເປັນໝູ່ນ້ອງຫັ້ນແຫຼະເນາະ. ກະບາບນ້ອງສາຍຟ້າຍັງນ້ອຍວ່າຊັ້ນ. ແຕ່ບ່າວຕ້າບໍ່ໄດ້ຂຶ້ນໄປມື້ນີ້ເນາະ ກັບໂທລະສັບເພິ່ນບໍ່ຄ່ອຍມີສັນຍານພີ່ນ້ອງເນາະ. ບໍ່ຄ່ອຍມີສັນຍານເນາະ. ກະບໍ່ມີຫຍັງຫຼາຍດອກພີ່ນ້ອງເນາະ. ຄລິບນີ້ກະມານັ່ງເບິ່ງນັ່ງຊົມ ລໍລຸ້ນລໍຊົມ ຕິດຕາມ ໄລ່ຕິດຕາມເບິ່ງທາງຄລິບອ້າຍຕຽງພີ່ນ້ອງເນາະ ວ່າເລື່ອງລາວມັນເປັນຈັ່ງໃດ ມັນຊິໄປແບບໃດ. ເພາະວ່າລຸ້ນ ຕອນນີ້ນະລຸ້ນຢູ່ວ່າໃບຕາດິນຢູ່ນຳພໍ່ນ້ອງແຕແທ້ບໍ່ ແລ້ວກໍຍັງບໍ່ເນາະ. ເພາະວ່ານ້ອງແຕວ່າເກັບໄວ້ນຳພໍ່ຊີ້ນະ ເພາະວ່າແຊັດມາຫຍັງເນາະ. ໂດຍໆ ມື້ອື່ນເດີບ່າວເດີ ເພາະວ່າມື້ນີ້ມັນຄ່ຳແລ້ວ. ອໍ ມີແຕ່ມື້ອື່ນເຊົ້າເນາະ ຊິເອົາໃຫ້ເດີ. ອໍ ໂດຍໆ ນ້ອງ ໂອເຄ ມີແຕ່ວ່າ ແຕ່ວ່ານີ້ກະນ້ອງ ມື້ອື່ນເອົາມາໃຫ້ແດ່ ເພາະວ່າເພິ່ນວ່າເພິ່ນຢາກເວົ້ານຳວ່າຊັ້ນ. ອັນນີ້ນັ້ນຄືພໍ່ລຸງເພິ່ນຂໍເນາະ ພໍ່ລຸງເພິ່ນຂໍອັນເບີ ພໍ່ລຸງເພິ່ນຂໍເບີອັນນ່າ ປູ່ກັບຍ່ານ້ອງຕຸກ ພີ່ນ້ອງເນາະ. ເພິ່ນຢາກເວົ້ານຳ ກໍເລີຍແຊັດຂໍໃຫ້ເພິ່ນ. ນີ້ແຫຼະພີ່ນ້ອງເອີຍເນາະ ກຳລັງນັ່ງລຸ້ນນັ່ງຊົມຢູ່ ເພາະວ່າທາງອ້າຍຕຽງລາວກະ ຕອນນີ້ຫາກລັງຮອດອີ່ໃສບໍ່ຮູ້ເນາະ. ແຕ່ວ່າໂທຫາພໍ່ນ້ອງແຕນະ ຄືວ່າຢູ່ເມືອງສຸຂຸມມາບໍ່ ຢູ່ໃສ ຖາມຊື່ບ້ານຊື່ຫຍັງກໍບໍ່ຈັກວ່າຊັ້ນ. ຫຼາຍໆຄົນກໍຄືຊິລຸ້ນຄືກັນກັບບ່າວຕ້າຢູ່ດອກພີ່ນ້ອງເນາະ ເພາະວ່າຕອນນີ້ນະ ບ່າວຕ້າພາວະນາວ່າຢາກໃຫ້ພໍ້ນ້ອງແຕ ແລະກໍຢາກເຫັນໃບຕາດອກຕາດິນນະນະ ຈັ່ງຊິອຸ່ນໃຈພີ່ນ້ອງເອີຍເນາະ ເພາະວ່າຢ້ານ ໂອ້ຍເນາະ ຊິວ່າຈັ່ງໃດນະ ໄປໂລດ ໂອ້ຍ ຫາຕາໃບຕາດິນບໍ່ເຫັນກໍບໍ່ແຮງແລ້ວພີ່ນ້ອງເອີຍເນາະ ເພື່ອເລື່ອງລາວມັນຊິຈົບ. ແຕ່ວ່າພາວະນາເນາະ ຂໍໃຫ້ພົບໃຫ້ເຈີ ໃຫ້ຮອດໃຫ້ເຖິງເນາະ ຈຸດໝາຍປາຍທາງ ທາງພໍ່ນ້ອງແຕລາວຢູ່ພີ່ນ້ອງເອີຍ ແລ້ວກະທາງເຂົາອ້າຍເພິ່ນຜູ້ໄປ ຜູ້ຕາມຫາ ກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງເນາະ. ທາງອ້າຍລາວກໍທ່ຽວເຕັ້ນທ່ຽວແລ່ນເນາະ ເພື່ອຢາກໃຫ້ເລື່ອງລາວມັນເຄລຍພີ່ນ້ອງເນາະ. ໄປກັບບ່າວຍາວສອງຄົນບໍ ຫຼືວ່າກັບໃຜແດ່ພີ່ນ້ອງ? ວ່າເຫັນແຕ່ບ່າວຍາວເຂົ້າຄລິບກໍມານີ້ ເບິ່ງ ອ້າຍຕຽງລາວຫາລັງລົງນີ້ນະ ເຫັນຢູ່ເນາະ ແຕ່ວ່າຍັງ ນີ້ ແຕ່ວ່າຊ່ອງຕົວນີ້ບໍ່ໄດ້ລົງ. ໂອ້ ນີ້ ຊື່ ເອົ້າ ມັນມີເມືອງ ແລ້ວກໍບ້ານເດ້ ມັນກໍຄືບ້ານເຮົາຢູ່ບ້ານດົງໝາກງຽວ ເມືອງອຸທຸມພອນ ໄປຊັ້ນເດ້ ມັນກໍ ມັນກໍຕ້ອງມີບ້ານ ແຕ່ວ່າ ໂຕນີ້ກໍເປັນຖ້ວຍເອົາກັນເລີຍ ຖ້ວຍເອົາບາດໜຶ່ງເລີຍເນາະ ຖ້ວຍເອົາບາດໜຶ່ງ. ໂທຕິດແຕ່ແບບບໍ່ມີຄົນຮັບ. ໂອ້ຍ ພີ່ນ້ອງ ໂທໄປແຕ່ ໂທຕິດຢູ່ແຕ່ບໍ່ມີຄົນຮັບ. ແລ້ວເຮົາຈັກຊິເຮັດແນວໃດບາດນີ້ ກໍຊິໄປຮອດເມືອງພຸ້ນແຫຼະ ຈັ່ງວ່າກັນ ໄປຮອດເມືອງສຸຂຸມາພຸ້ນແຫຼະ. ໂອ້ ເມືອງສຸຂຸມາ ຖ້າມັນໄດ້ໄກໆ ມັນຄ່ຳ ມັນມືດຢູ່ຫັ້ນ ແຕ່ກໍມືດແລ້ວແຫຼະ ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ແຕ່ວ່າເຮົາມາແລ້ວເຮົາຖອຍບໍ່ໄດ້ເດ້ຊະ ຖ້າວ່າບໍ່ມີໃບຊື້ຂາຍກໍຄືເກົ່າ ພີ່ນ້ອງເອີຍເນາະ. ນີ້ແຫຼະ ພີ່ນ້ອງເນາະ ຄືຕ້ອງໄປຕໍ່. ກໍນ້ອງແຕກໍມານຳເຮົາແລ້ວຕອນນີ້ ພີ່ນ້ອງ. ບັດຍັງອີກຢ່າງໜຶ່ງ ຖ້າວ່າໃບຊື້ຂາຍຢູ່ນຳນ້ອງແຕກໍເມືອເລີຍ ລາວກໍບໍ່ມີບັນຫາຫຍັງດອກ. ຄືຊິບໍ່ໄດ້ຄ້າງເນາະ ບໍ່ໄດ້ ກໍບໍ່ໄດ້ເມືອແຫຼະ. ແຕ່ນີ້ ໂອ້ ແຕ່ໄດ້ຍິນແວ່ວໆວ່າຢູ່ກາງເກາະອີກເດ້ ພໍ່ກໍວ່າຊັ້ນ. ໂອ້ ແຕ່ກໍເຮັດແນວໃດ ພີ່ນ້ອງເອີຍເນາະ. ເມືອງສຸຂຸມານີ້ ມັນແມ່ນຕິດກັບຝັ່ງໄທບໍ່ ພີ່ນ້ອງເນາະ? ເມືອງສຸຂຸມາ ໄປຕຽມເບິ່ງສະບົງສະບຽງກ່ອນຈັກໜ້ອຍໜຶ່ງ ຊື້ນ້ຳ ຊື້ກະຕົ້ມຂະໜົມຕິດລົດໄປ ແລ້ວເທື່ອມັນອອກໄປພຸ້ນບໍ່ມີຮ້ານອາຫານ ເຮົາກໍເມື່ອຫິວເຂົ້າຫິວນ້ຳ ຢາສີຟອກສີຟັນຫຍັງກໍຊື້ເອົາແຫຼະ ບໍ່ສົ່ງປານໃດດອກມື້ນີ້ເນາະ. ໂອ້ ຮ້ອຍນີ້ເຈົ້າເນາະ ຕຽມມາບໍ່? ບໍ່ໄດ້ຕຽມຫຍັງມາເລີຍ ເທົ່ານີ້ແຫຼະ ພີ່ນ້ອງເອີຍ. ຖ້າມື້ອື່ນໄດ້ເຫັນໃສ່ຊຸດເກົ່າກໍຢ່າວ່າກັນເດີ ພີ່ນ້ອງເອີຍ. ໄປຫາເບິ່ງແນວກິນແນວຢາກຢູ່ເຊເວັ່ນພຸ້ນແຫຼະ ຕົ້ມຂະໜົມນົມເນີຍ. ເອີຍ ພີ່ນ້ອງເອີຍ ພາກັນກິນ ພາກັນຢືນກິນໜ້າຮ້ານເຂົາເຈົ້າແລ້ວເດ້. ຫິວເຂົ້າ ຍອມແລ້ວ ເຮັດນຳບໍ່ໄດ້ແລ້ວ. ໃສ່ກອກເດີ. ແຊບບໍ່? ແຊບ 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 ແຊບຫຼາຍບໍ່? ແຊບຫຼາຍ. ໂອ້ຍ ຂໍເສື້ອນຳແດ່ ເຮັດມາກໍໄດ້. ມາ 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 ອັນເດ ໄສ້ກອກອີສານບໍ່ນີ້? ກອກອີສານ ໄສ້ກອກອີສານ. ເອີ້ນວ່າໄສ້ກອກຫຍັງໄງ? ຖາມຜູ້ຂາຍພຸ້ນລະ ໄສ້ກອກ ເອີ້ນວ່າໄສ້ກອກຫຍັງໄງ? ໄສ້ກອກໝູ. ໄສ້ກອກໝູ. ເຈົ້າທ່າ ເຈົ້າຂາຍຈັ່ງໃດ? ນະ ພີ່ນ້ອງເນາະ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ແລະ ບ່າວຕ້າກໍນັ່ງຫາອ່ານເບິ່ງເມັ້ນ ນັ່ງນີ້ໄປ ເມື່ອອາບນ້ຳອາບໃນຢູ່ພີ່ນ້ອງເນາະ ແລ້ວກໍອັດຄລິບກ່ອນເນາະ ພໍໄດ້ລົງຊ່ອງພໍ່ນ້ອງມິນນີ້ວ່າຊັ້ນ ບໍ່ໄດ້ຄ່ອຍສູ່ລົງພີ່ນ້ອງເອີຍ. ໄດ້ 16 ສອບກວ່າອອກໄດ້ ໄດ້ 16 ສອບ ສອບໜຶ່ງກໍຍັງເຫຼືອ 15 ໃຫ້ລຸງສອບ ລຸງສອບກໍຍັງເຫຼືອ ແລ້ວໄດ້ຈັກສອບບໍ່? ແມ່ເພິ່ນມາແຕ່ດົນ ເພິ່ນມາແຕ່ຕອນເຊົ້ານີ້ບໍ່? ໂອ້ຍເນາະ ບໍ່ໄດ້ໄປແບກເຂົ້າຊ່ອຍຊ້ຳວ່າຊັ້ນ. ໂອ້ຍ ຄິດວ່າຊິໄດ້ 20 30 ບໍ່ໄດ້ 15 ສອບຈ້ອຍເນາະ. ເອົາໆ ຈັ່ງໃດກໍກິນບໍ່ເບິດດອກ ສອງຄົນເອື້ອຍນ້ອງຫັ້ນ ເກັບໄວ້ດີໆລະ. ນ້ອງບຸນທະວີມາແລ້ວເນາະ. ອ້າຍ ຮຸບເຂົ້າຮຸບນ້ຳແລ້ວກ່ອນ ຊິຂຶ້ນໄປຫຼິ້ນນຳດອກ. ກັບຍັງບໍ່ໄດ້ເຮັດວຽກ ຫຼືວ່າລາວຕາກຜ້າເນາະ ໃຫ້ເພິ່ນ ພີ່ນ້ອງ ເອັຟຊີ ຢາກໃຫ້ເຮັດໃຫ້ ເອັຟຊີ ຢາກໃຫ້ເຮັດໃຫ້. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ກະຄລິບນີ້ກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ກະຄືວ່າແຫຼະ ກະນີ້ແຫຼະ ບ່າວຕ້າກະນັ່ງເບິ່ງກ່ອນຊິອາບນ້ຳອາບໃນ ແລ້ວກະເອົາ ນັ່ງອັດຄລິບເບິ່ງນີ້ແຫຼະ ຕິດຕາມຂ່າວຄາວເນາະ ທາງອ້າຍຕຽງລາວ ໃນພາລະກິດຕາມຫາພໍ່ນ້ອງແຕກັບໃບຕາດິນໃນບາດນີ້ພີ່ນ້ອງເນາະ. ນ້ອງແຕຢູ່ນຳແລ້ວ ແຕ່ວ່າຍັງໃບຕາດິນກັບພໍ່ນ້ອງແຕ ຈຳເຈີພໍ່ນ້ອງແຕກໍຍັງລຸ້ນອີກວ່າໃບຕາດິນນັ້ນຊິຢູ່ນຳລາວ 100% ບໍ່ພີ່ນ້ອງເນາະ. ແຕ່ເຊື່ອນ້ອງແຕຢູ່ວ່າຝາກໄວ້ນຳພໍ່ຊີ້ນະ ແຕ່ພາວະນາວ່າໄປແລ້ວບໍ່ໃຫ້ມັນມີບັນຫາຫຍັງເນາະ ຢ້ານວ່າ ໂອ້ຍ ຈັກພໍ່ໄວ້ໃສ ຈັກພໍ່ເກັບບ່ອນໃດ ລືມແລ້ວຊັ້ນ ບໍ່ແຮງອີກພີ່ນ້ອງ ໂອ້ ບໍ່ຢາກຊິຄິດ. ມີແຕ່ວ່າຈັ່ງໃດກະຂໍໃຫ້ພົບໃຫ້ເຈີ ແລ້ວກະຂໍໃຫ້ກັບມາດ້ວຍຄວາມປອດໄພ ແລ້ວກະເຄຍວຽກເຄຍງານເນາະ ໃຫ້ມັນຈົບມັນສິ້ນບາດນີ້ພີ່ນ້ອງເອີຍ ບໍ່ໃຫ້ມີດຣາມາກັນ ເພາະວ່າເອັຟຊີກະ ຖ້າວ່າເພິ່ນຊິເບິ່ງແນວນີ້ໄປກະ ເພິ່ນກະຊິເປີດຊິເບື່ອໄດ໋ພີ່ນ້ອງເນາະ ມີແຕ່ເລື່ອງລາວແນວນີ້ວ່າຊັ້ນ ບໍ່ເຫັນແກ້ໄຂອີ່ຫຍັງ ບໍ່ເຫັນໄປແບບໃດ ມີແຕ່ປະເດັນ ບາງຄົນກໍໄດ້ມີແຕ່ໂນ່ນນີ້ນັ້ນພີ່ນ້ອງເອີຍ. ນີ້ແຫຼະ ຫຼາຍໆຄົນກໍ ແມ້ກະທັ່ງບ່າວຕ້າເອງເນາະ ກໍຍັງລຸ້ນຄືກັນໄດ໋ພີ່ນ້ອງເນາະ ວ່າອ້າຍເພິ່ນໄປຮອດໃສແລ້ວ ແລ້ວກໍຊິໄດ້ໃບຕາດອກຕາດິນຫຍັງມາບໍ່ ນີ້ແຫຼະ ຢາກຮູ້ຄືກັນໄດ໋ ຢາກຈົດຢາກຈໍ່ຢູ່ຜູ້ໃດກໍໄດ້ເນາະ. ໂອເຄພີ່ນ້ອງ ຕິດຕາມຮັບຊົມໃນຄລິບຕໍ່ໄປເດີເນາະ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.